ສະບາຍດີເນາະ ກະຂໍຂອບໃຈກັບອັນ FC ຜູ້ຕິດຕາມຂອງຕູບັງກະ 80,000 ກວ່າຄົນແລ້ວ ແລ້ວກະຄືຕູບັງຊິມາໃຫ້ເບິ່ງເນາະ ດອກອັນ ເຂົາເອີ້ນວ່າດອກຫຍັງໂຕນີ້ນະ ອັນ ນີ້ໆໆ ມາເບິ່ງນະ ດອກໂຕນີ້ແຫຼະ ໂຕທີ່ວ່ານົກ ແລ້ວກະກະຮອກມັນມັກໆເນາະ. ບັງເອີນຕູບັງຂ້າມມາເສັ້ນທາງແຫ່ງນີ້ເນາະ ກະເລີຍຖ່າຍເອົາອັນຕົ້ນດອກໄມ້ ເຮົາຊິເອີ້ນຕົ້ນຫຍັງໂຕນີ້ນະ ກະບໍ່ຮູ້ຊື່ມັນ ຜູ້ໃດຮູ້ກະລອງເວົ້າມາເບິ່ງເນາະ ຊື່ມັນຕົ້ນຫຍັງ. ມີແຕ່ດອກ ຊ່ວງນີ້ມີແຕ່ດອກ ງາມໆເນາະ. ຜູ້ໃດຮູ້ວ່າຢູ່ໃສເນາະໂຕນີ້ນະ ຜູ້ໃດເຄີຍໄປເຄີຍມາເຄີຍເຫັນ ກະລອງຄອມເມັນເບິ່ງເນາະ ມີແຕ່ດອກຍາມນີ້ນະ. ແລ້ວດຽວຕູບັງໄປຮອດຈຸດໆໜຶ່ງ ແລ້ວກະຕູບັງຊິຖ່າຍໃຫ້ເບິ່ງອີກເນາະ ຍັງມີດອກຊະນິດໜຶ່ງງາມໆອີກ. ຕູບັງຊິຍ່າງມາໃຫ້ເບິ່ງອັນດອກມັນ ທີ່ວ່າມັນຫຼົ່ນລົງມາ. ໂອ້ ຈະມີນ້ຳເນາະ ຈະມີນ້ຳຍ້ອຍລົງມາຕະຫຼອດເລີຍ. ໂຕນີ້ກະຈະເປັນໜອງປາຂອງຊາວບ້ານເພິ່ນ. ໃນດອກມັນ ຕູບັງຊິຈັບມາໃຫ້ເບິ່ງນະ ນີ້ ປະມານນີ້. ງາມໆ ບໍ່ໃຫ້ເວົ້າເລີຍ. ມາຮອດຈຸດໆນີ້ແລ້ວກະ ມັນຄືວ່າປ່ຽນອັນ ຄືວ່າປ່ຽນແບບວ່າ ຄືວ່າເຮົາຢູ່ຈຸດໆໃດຫັ້ນນະ. ນີ້ ງາມໆເນາະ. ຕູບັງກະກຽມກຳລັງຊິອັນ ໄປທາງອັນ ບ້ານຕອງອ່ອນ ຊິກຽມໄປບ້ານຕອງອ່ອນ ແລ້ວກະມາຮອດຈຸດນີ້ກະເລີຍອັນແວະເບິ່ງ. ຄືດຽວນີ້ຕູບັງກະມາຮອດຈຸດໆໜຶ່ງທີ່ວ່າມີອັນດອກໄມ້ສີຂາວໂຕນີ້ ງາມໆເນາະ. ນີ້ ສະອອນເດ້ ມາຕາມທາງແລ້ວກະມາເຫັນປ່າໄມ້ ແລ້ວກະມາເຫັນອັນດອກໄມ້ ບໍ່ວ່າຈະເປັນດອກສີແດງ ສີຟ້າ ແລ້ວກະຄືດອກຊາກຸຣະກະຍັງມີເນາະ ວ່າຕູບັງບໍ່ໄດ້ຖ່າຍນະ. ກະຖືວ່າເປັນຄວາມອຸດົມສົມບູນ ໄດ້ມາເຫັນຕາມທາງ ງາມໆ. ແລ້ວກະຕູບັງກະມາຮອດຈຸດອັນນ້ຳມາວນີ້ກະເບິ່ງອັນຜັກກູດງາມໆ ຕູບັງກະຈອດລົດເຂົ້າໄປເກັບ ເອົາໄປຝາກໄປຕ້ອນອັນພີ່ນ້ອງທາງບ້ານເພິ່ນກິນ ສະອອນເນາະ. ແລ້ວກະຄືອັນບາງບ້ານບາງເຂດຫັ້ນນະ ເຂົາຂາຍກະເປັນເງິນເປັນຄຳເດ້ ຜັກກູດນີ້ນະ. ແຕ່ວ່າທາງພີ້ກະມີແຕ່ເກັບກິນແບບນີ້ ເກັບພໍຢູ່ພໍກິນໄປແບບນີ້ນະເນາະ ເພາະວ່າມັນບໍ່ມີຕະຫຼາດ ບໍ່ມີບ່ອນຂາຍ ມັນບໍ່ມີຜູ້ໃດຕ້ອງການ ບໍ່ມີຜູ້ໃດຢາກໄດ້ຢາກເອົາ ເຂົາຢາກກິນເຂົາກະໄປເກັບມາກິນ. ເຄີຍເຫັນອັນ ມີອັນໝູ່ໃນເຟສເຂົາໄປຄອມເມັນເນາະ ເອົາຢູ່ທາງບ້ານເຂົານະ ເຂົາຂາຍ ບາງຄົນກະວ່າຂາຍເປັນກິໂລ ບາງຄົນກະຂາຍເປັນເປົາເນາະ ເປົາ 40 50 ພັນ ກິໂລ 2000 3000 ກິໂລ 5000 ກະມີ ບາງຄົນກະວ່າແນວນັ້ນເນາະ. ແຕ່ວ່າໂຕນີ້ກະຖືວ່າຄລິບນີ້ຕູບັງກະຈະຕັດໄປພຽງສ່ຳນີ້ ແລ້ວກະຕູບັງກະຂໍຂອບໃຈກັບ FC ທີ່ວ່າເຂົ້າໄປຊົມອັນຊ່ອງໃໝ່ຂອງຕູບັງ ກະຄືຊ່ອງອັນວິຖີຊົນນະບົດ ແລ້ວກະຫວັງວ່າຕູບັງຈະໄດ້ຊອກຄລິບອັນແບບວິຖີຊົນນະບົດມາຝາກມາໃຫ້ FC ໄດ້ເບິ່ງເນາະ. ຂອບໃຈ.